ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ ທັງໃກ້ທັງໄກ ທັງຊາວລາວຊາວໂລກ. ມື້ນີ້ວັນທີ 14 ເດືອນ 4 2025 ເປັນວັນປີໃໝ່. ແມ່ພະຜູ້ຮູ້ ແມ່ພະເມດຕາ ແມ່ທອງແກ້ວ ຊຸມພົນພັກດີ ຖືໂອກາດສ້າງເພຈ ຕັ້ງໃຈໄວ້ແຕ່ 2-3 ປີແລ້ວແຫຼະ ຢາກສ້າງເພຈ ແຕ່ກໍຍັງບໍ່ທັນມີໂອກາດ. ມື້ນີ້ເປັນມື້ທີ່ຕັດສິນໃຈ ຢາກໃຫ້ເພຈສ່ວນຕົວໄດ້ອອກໄປສູ່ສາຍຕາຊາວໂລກ. ພໍດີເໝາະສົມກັບທາຍາດມາອວຍພອນປີໃໝ່ ມາຂໍຟັງທຳ ມາຂໍຂໍ້ແນະນຳ ມາຂໍຖາມ ກໍໄດ້ເອົາໂອກາດນີ້ມາເປັນຜູ້ມີສ່ວນຮ່ວມສ້າງບຸນສ້າງກຸສົນນຳກັນ. ຂໍໃຫ້ຜູ້ໄດ້ຍິນໄດ້ຟັງ ໄດ້ເບິ່ງໄດ້ຊົມ ຜູ້ຕິດຕາມ ຈົ່ງເຫັນວ່າຄວາມຕັ້ງໃຈຂອງແມ່ທອງແກ້ວທີ່ມີໄວ້ໃນຫົວໃຈ ຕັ້ງເພຈເພື່ອໃຫ້ໄດ້ຄວາມເຂົ້າໃຈນຳກັນ ໃຫ້ໄດ້ຮູ້ໄດ້ເຂົ້າໃຈເຖິງກັນແລະກັນ. ເພາະວ່າຈຸດປະສົງໃນການເກີດທາງຫົວໃຈຂອງແມ່ພະ ເກີດຂຶ້ນມາເພື່ອຊ່ວຍເຫຼືອເກື້ອກູນ ເພື່ອໃຫ້ຄວາມເມດຕາກັນ ເພື່ອແຜ່ສິ່ງດີງາມໃຫ້ກັນ ຄືຄວາມຮູ້ ຄວາມເຂົ້າເຖິງ ຄວາມສາມາດທາງດ້ານໃນ ຢາກໃຫ້ທຸກຄົນໄດ້ ຖ້າໄດ້ ຈະເປັນຜູ້ຢູ່ສຸກສະບາຍ ຈະຫາຍທຸກ ຄວາມທຸກທັງຫຼາຍຈະມາລາຍສິ້ນໄປ ຈະຈົບລົງ ຄວາມສຸກຈະເກີດຂຶ້ນ ສຸກກາຍກໍຈະສຸກ ສຸກໃຈກໍຈະສຸກ ສຸກຕະຫຼອດໄປ. ໃຈຈິງຂອງແມ່ພະ ຢາກໃຫ້ເຂົ້າໄປຝຶກ ເຂົ້າໄປປະຕິບັດ ຢູ່ທີ່ແມ່ພະສ້າງສູນປະຕິບັດທຳຫຼັກ 38 ເມືອງປາກງື່ມ ນະຄອນຫຼວງວຽງຈັນ ປະເທດລາວ ຫຼືທີ່ແມ່ພະໄດ້ໄປສ້າງຢູ່ບ້ານສອນທຸລຽນ ຕຳບົນພູນົກຍູງ ອຳເພີຕາກຟ້າ ນະຄອນສະຫວັນ ປະເທດໄທ. ເຈດຕະນາໄປສ້າງ ກໍເພື່ອຢາກໃຫ້ໄດ້ສ້າງບຸນສ້າງກຸສົນ ຮ່ວມແຮງຮ່ວມໃຈກັນ ໃຫ້ໄດ້ມັກໄດ້ຜົນນຳກັນ. ທຸກຄົນສ້າງເອົາມັກເອົາຜົນໄດ້ ທຸກຄົນສ້າງພະໃນຕົນໄດ້ ເພາະວ່າພະຢູ່ໃນກາຍທຸກຄົນມີ. ບໍ່ແມ່ນພະນັກບວດ ພະທຳມະຊາດຮູ້. ຂໍ້ນີ້ແມ່ພະເຫັນວ່າເປັນເລື່ອງຂອງທຸກຄົນ ຕ້ອງຄົ້ນເອົາ ເປັນໜ້າທີ່ຂອງທຸກຄົນ ຕ້ອງໄດ້ຊ່ວຍຕົນ ຊ່ວຍເອົາພະໃນກາຍຕົນ ເພື່ອຕົນເອງຊິໄດ້ເພິ່ງຕົນ ເພິ່ງພະໃນຕົນ. ຈົ່ງພິນິດພິຈາລະນາເອົາເດີ້. ການພິນິດພິຈາລະນາຈະເຂົ້າໃຈ ຖ້າສົນໃຈ ຂໍໃຫ້ຖາມ ຂໍໃຫ້ເຂົ້າມາຖາມ ໃຫ້ມາດ້ວຍຕົນເອງ. ມາທີ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນກໍໄດ້ ຫຼືບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນກໍໄດ້. ຍິນດີສຳລັບຜູ້ທີ່ຢາກຮູ້ຂໍ້ມູນຄວາມຈິງ ຍິນດີແຍກແຍະຊີ້ແຈງອະທິບາຍໃຫ້ຟັງ. ການຮັບຂໍ້ມູນຈາກທຳມະຊາດຮູ້ ຈຸດປະສົງເຈດຕະນາຢາກໃຫ້ສິ່ງດີງາມເກີດຂຶ້ນກັບທຸກຕົນທຸກຄົນ ທັງຊາວລາວຊາວໂລກ ເພາະວ່າສິ່ງດີງາມມີຢູ່ໃນໂຕຂອງເຮົາ. ເຮົາຄົ້ນເອົາ ເຮົາຕ້ອງໄດ້. ຖ້າເຮົາໃສ່ໃຈ ເຮົາຈະໄດ້ທີ່ເພິ່ງຢ່າງສູງສຸດ ຄືໄດ້ຜູ້ຮູ້ຂຶ້ນມາຊ່ວຍ. ການຝຶກການປະຕິບັດ ຝຶກເອົາຜູ້ຊ່ວຍ ໄດ້ຜູ້ຮູ້ຂຶ້ນມາຊ່ວຍ ເຮົາກໍຊິສະບາຍ. ຢາກໃຫ້ທຸກທ່ານທຸກຄົນເຂົ້າໃຈເຖິງຄວາມຮູ້ດ້ານໃນ, ທຳມະຊາດຮູ້ຢູ່ໃນກາຍເຈົ້າຂອງ, ເກີດຂຶ້ນກັບເຈົ້າຂອງ. ຖ້າມີການເຈຍລະໄນໄຈ້ແຍກ, ຄົນນັ້ນຈະໄດ້. ເລື່ອງນີ້ເປັນເລື່ອງສຳຄັນ, ເລື່ອງໃນກາຍໃນໃຈເຈົ້າຂອງ, ເປັນເລື່ອງທີ່ເຈົ້າຂອງທຸກຄົນຄວນຮູ້ຄວນເຂົ້າໃຈ. ແຕ່ກ່ອນຈະຮູ້ໄດ້, ຈະເຂົ້າໃຈໄດ້, ຈະເຂົ້າເຖິງ, ຕ້ອງມີການຝຶກ, ຕ້ອງມີການປະຕິບັດ, ຕ້ອງໄດ້ຝຶກເອົາຄວາມລະນຶກ, ເອົາຄວາມຮູ້ສຶກ, ຕ້ອງໄດ້ຝຶກໃຫ້ໃຈຕັ້ງໝັ້ນ, ຕ້ອງໃຫ້ເຈົ້າຂອງມີຄວາມພ້ອມ, ຕ້ອງໃຫ້ເຈົ້າຂອງມີຄວາມຖືກຕ້ອງ, ຖືກຕ້ອງທາງການຄິດ, ການເວົ້າ, ການກະທຳ, ຕ້ອງໃຫ້ເຈົ້າຂອງໄດ້ຄວາມລະນຶກຮູ້ສຶກທີ່ໆຕໍ່ເນື່ອງ, ມີການກຳນົດຮູ້, ຕິດຕາມ, ຈົດຈ່ອຢູ່ກັບລົມຫາຍໃຈ, ຢູ່ກັບການເຄື່ອນໄຫວ, ຢູ່ກັບກິດການງານຕ່າງໆ ແລະ ເຈົ້າຂອງເອງກໍຕ້ອງເອົາແທ້ເອົາຈິງ, ເອົາທີ່ເພິ່ງ, ເອົາພະພຸດ ພະທຳ ພະສົງເປັນທີ່ເພິ່ງ, ເອົາມົງຄຸນຢ່າງແທ້ຈິງ, ຝຶກເອົາ, ສ້າງເອົາ, ຕັດສິນໃຈຕໍ່ສູ້ກັບອຸປະສັກຕ່າງໆນານາ, ຕ້ອງຕັດສິນໃຈເຄຍ, ຕ້ອງຕັດສິນໃຈຊ່ວຍເຈົ້າຂອງ. ສິ່ງປົກປິດນີ້ແຫຼະ ເປັນສິ່ງປິດກັ້ນ, ສິ່ງປຸກເສກ, ສູດເສກ, ສິ່ງນອກສາສະໜາ, ສິ່ງທີ່ບໍ່ຮູ້ບໍ່ແຈ້ງ, ກະທຸດກະຖາອາຄົມຕ່າງໆ, ເຄື່ອງລາງຂອງຂັງສັກສິດ, ລິດອຳນາດ, ເງືອກນາດ, ສິ່ງທີ່ຫຼອກຫຼອນເຈົ້ານັ້ນເຈົ້ານີ້, ສິ່ງທີ່ເຮົາພາກັນຫຼົງຕາມໆກັນ, ໂຕນີ້ຕ້ອງໄດ້ກວາດລ້າງອອກ. ສິ່ງປິດກັ້ນລະຫວ່າງເຮົາກັບພະໃນກາຍຂອງເຮົາ, ເຮົາຕ້ອງໄດ້ເລີກໄດ້ຖອນອອກ ເພື່ອໃຫ້ພະໃນກາຍຂອງເຮົາເກີດຂຶ້ນມາໄດ້, ມາພາເຮົາຄິດ, ເຮົາເວົ້າ, ເຮົາທຳ, ມາຄຸ້ມຄອງຊີວິດຂອງເຮົາ. ການຝຶກການປະຕິບັດນີ້ເປັນການຊ່ວຍຕົນເອງ, ຊ່ວຍໃຫ້ຕົນເອງມີສະຕິປັນຍາ, ຊ່ວຍໃຫ້ຍານເຈົ້າຂອງຮູ້ແຈ້ງຂຶ້ນ, ຊ່ວຍໃຫ້ຕົນເອງໄດ້ເພິ່ງຕົນເອງ, ຄືເພິ່ງພະຢູ່ໃນກາຍເຈົ້າຂອງ.